ເອົາ ກະຖືວ່າເປັນຂ່າວດີມື້ນີ້ກະເນາະ ກະ ໂດຍ ໄດ້ຮັບໂຊກກ້ອນໃຫຍ່ວ່າຊັ້ນຊະ. ໂດຍ 6 ລ້ານກີບ ພີ່ນ້ອງເອີຍ ກະປະມານ 9,000 ບາດຕີໄປ. ໂດຍ ກະລວມໆກະ ໂຫ ໜໍ່ໄມ້ກະໝື່ນປາຍ 20,000 ໄດ້ນະ. ໂດຍ ແຕ່ວ່າບໍ່ຟ້າວຄິດຫຍັງຫຼາຍຫັ້ນແຫຼະ. ເຮົາຢ້ານ ເຮົາຄິດໄປກ່ອນເດ້ ເຮົາຄິດໄປກ່ອນວ່າ ເອີ ບາງເທື່ອປາດ ບາງເທື່ອເຂົາເຈົ້າໃສ່ຢາສະຫຼົບເນາະ ບັດໃສ່ຢາສະຫຼົບແລ້ວ ບັດເຮົາບໍ່ຄືນເດ້ບັດ. ເອີ ຢ້ານແບບວ່າເພິ່ນໃສ່ຢາສະຫຼົບແລ້ວຢ້ານອັນ ຂໍໂທດນຳພີ່ນ້ອງ ຢ້ານຕາຍເລີຍ ແມ່ນ ຢ້ານບໍ່ຄືນເລີຍ. ເອີ ໂຕຢ້ານແນວນັ້ນ. ແມ່ນແຫຼະ ແລະອີກຢ່າງໜຶ່ງກໍເຮົາຢ້ານແບບເພິ່ນປາດຜິດອີ່ຫຍັງແບບຄືໃນໜັງ ເຮົາຢ້ານເດ້. ນັ້ນແຫຼະພີ່ນ້ອງເອີຍ ເກີດແກ່ເຈັບຕາຍມັນເປັນເລື່ອງປົກກະຕິຂອງມະນຸດເຮົາຢູ່ແລ້ວ. ໂດຍ ເອີ ເອົາ ມີແຕ່ວ່າສູ້ໆເດີ ເຮັດໄດ້ສູ້ໆ ສູ້ໆ ເອີ. ເອີ ຕົ້ມຢາບໍ່? ໂດຍ ເຮົາກໍດຽວວ່າເຮັດຂອງຢູ່ຂອງກິນຊະດອກ ຕົ້ມຢານ້ອງນ້ອຍ. ໂດຍ ເບິ່ງຂີ້ຝຸ່ນເນາະ. ໂອ້ໂຕ ບໍ່ແມ່ນໂຕນອນບໍ່ນີ້? ຫຍັງນີ້ ຂີ້ຝຸ່ນມັນນີ້ບໍ່? ຂີ້ຝຸ່ນທາງໄມ້. ເອີ ຢ້ານວ່າໂຕນອນ ເບິ່ງພຸ້ນ ເປັນຂຸຍຢູ່ເນາະ. ບໍ່ມີແນວຕອງບໍ່ສະກິນນີ້? ຄືບໍ່ຫາແນວຕອງກ່ອນ? ບໍ່ມີຜ້າຂາວເນາະ ເອົາຜ້າຂາວມາຕອງ ຕອງກ່ອນ ແລ້ວກະໃຫ້ຂີ້ຝຸ່ນມັນອັນນັ້ນເດ້. ເອີ ອັນ ພຸດບໍ່ມີຕິ? ແຖວນີ້ບໍ່ມີຂາຍບໍ່ເນາະ? ອ້າວ ພີ່ນ້ອງເອີຍ ເປີດຄລິບເປີດພາບມາກະຊ່ວງແດດຮ້ອນໆ ພີ່ນ້ອງເອີຍ ໂອ້ຍ ໂພດໂພ ຢູ່ຮົ່ມຢູ່ເຮົາກໍຍັງຊິເປັນວິນເນາະ. ໄດ້ຫຍັງກິນເຂົ້າມື້ນີ້? ກິນໜູເຮືອນ. ຮະ? ກິນໜູເຮືອນ. ໜູເຮືອນ. ອ້າວ ເອົາມາແຕ່ໃສໜູເຮືອນ? ມັນຖືກກະເທີບ. ຖືກກະເທີບ. ຈ້ະ. ຂອງໃຜ? ເອີ ເອົາ ມາຕໍ່ພີ່ນ້ອງເອີຍ. ກີ້ນີ້ອັນ ລູກເຂີຍເຈົ້າໂທມາກີ້ນີ້. ຈ້ະ. ຈື່ຢູ່ບໍ່ລູກເຂີຍເຈົ້າໃຜ? ບໍ່ຈື່ ບໍ່ຈື່ຊ້ຳ. ບໍ່ຮູ້. ບໍ່ຮູ້ຊ້ຳ. ເອີຍ ບໍ່ຮູ້ວ່າລູກເຂີຍຕົວເອງບາດນີ້ເນາະ. ມີຈັກຄົນຊະ? ບໍ່ຮູ້. ບໍ່ຮູ້ຊ້ຳ. ເອົາແລ້ວເນາະ. ເອີຍ ມີແຕ່ບໍ່ຮູ້ ບໍ່ຮູ້ເນາະ. ໃສເມຍຢູ່ໃສຊະເມຍນະ? ໄປພຸ້ນ ໄປວຽກບ້ານນ້ອຍ. ງົວເຂົາ. ໄປກິນງົວ. ເວົ້າເປັນຕາແຊບແທ້. ໄປຊ່ອຍວຽກອັນນີ້. ເອີ ຊ່ອຍວຽກ ຊ່ອຍວຽກກິນງົວ. ເອົາ ເອົາ ພີ່ນ້ອງເອີຍເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ກໍພົບພໍ້ກັນກັບຊ່ອງສາຍກົກສາຍບຸນຂອງນ້ອງພັດໄຊອີກແລ້ວພີ່ນ້ອງເອີຍ. ພົບພໍ້ກັນຢູ່ທີ່ເຮືອນ ຢູ່ທີ່ນານ້ອງນ້ອຍພີ່ນ້ອງເນາະ. ເຂົ້າມາຫາທາງນ້ອງເພິ່ນພີ່ນ້ອງເອີຍ ມື້ນີ້ກໍໄດ້ຕາມເບິ່ງອາການນ້ອງເພິ່ນຄືເກົ່າເນາະ. ໃສ່ ນັ່ງຊະເດ້ເຮົາບັດນີ້ເນາະ ຊິຫາຮົ່ມໃສ່ ແນມຢູ່ບ່ອນຮົ່ມໆ ຢູ່ນີ້ແຫຼະບໍ່? ຢູ່ນີ້ແຫຼະ. ຮົ່ມສຸດແລ້ວຕິ? ໂດຍ. ແຕ່ວ່າຈະມືດໆ ພີ່ນ້ອງເອີຍ ທາງນັ້ນແຮງມືດ ສະຫວ່າງ. ທາງຢ້ານມັນມືດ ທາງຢ້ານໂທລະສັບຕັດຂ້ອຍ. ເຈົ້ານີ້ໃສ່ຕິເລັກໄປດູດ ວ່າ ພ້ອມເຈົ້າຕິເລັກ. ຂ້ອຍວ່າຢູ່ຕິ ລົດຂ້ອຍອັນຂີ່ມານຳທາງ ຂີ່ມາມື້ເຊົ້ານີ້ ຕຸກໆໆ ອັນ ກໍແມ່ນໂກມໜ້າມັນຫຼຸດອອກ ມັນເປັນຄື້ນເດ້ ໃຫ້ກໍຄື້ນທະເລບໍ່? ໂອ້ຍ ໜັງອັນນັ້ນລະວະ. ເຂົາວ່າຫຼື ກຶກໆໆໆໆ ໃສ່ຕິເລັກ ບໍ່ແມ່ນຍານາງ ໃສ່ຕິເລັກຫາ. ມາປີໜ້າມາທາງພີ້ ແລ້ວຕົກເຈັບອີກ ເຊົາເລີຍຫະ ຕົກຕຽງນະ. ໂດຍ ຕົກລົມເບິ່ງ ຫານັ່ງໃຊ່ປະ? ຕຶບ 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 ປຸ ໂຮມໂພ ເຫັນແລ້ວປະ? ໂຮມໂພ ປະ ໂຮມໄຮ່ພຸ້ນປະ ມັນບໍ່ແຈ້ງພີ່ນ້ອງ ມັນບໍ່ນັ້ນ ໄປໂຮມໄຮ່ພຸ້ນ. ໂອ້ຍ ຍ່າງໄວ ຍ່າງໄວ ໂທລະສັບຂ້ອຍຊິຫາແນວກັ້ງກ່ອນ. ບໍ່ໄດ້ຫ່ວງຫຍັງພີ່ນ້ອງ ຫ່ວງໂທລະສັບ ຄັນຍາມຮ້ອນນີ້ ມັນຊິຕັດໄປພີ່ນ້ອງເອີຍ. ຫາຮົ່ມຫາຮອຍນັ່ງລົມກັນກ່ອນພີ່ນ້ອງເອີຍ. ໂອ້ ໂຕ ຮ້ອນອີ່ຫຼີລໍ. ເຮັດຫຍັງກະຍາກຍາມນີ້ເນາະ. ຕົ້ນຕິ້ວບໍ່ນີ້? ແມ່ນແຫຼະ. ແມ່ນຕົ້ນດູ່ບໍ່? ບໍ່ ນີ້ຕົ້ນດູ່. ຕົ້ນຕິ້ວເນາະ. ນັ່ງເບິ່ງ ຊຶບ ໂອເຄ ນັ່ງຫັ້ນແຫຼະ ຕະກູ ຕະກູ. ໃສ່ເຂົ້າກ້ອງປະຕູນເດ້ເນາະ ຮັກຂອງລາວນີ້ ຊື້ໃສ່ເດີໜ້ອຍ. ອ່ະ ມາພີ່ນ້ອງ. ອໍ ຖ່າຍແປັບດຽວໜຶ່ງຍັງຮ້ອນເລີຍ ລອດຢູ່ບໍ່ນີ້? ຊິງໍເດ້. ໂອ້ ຊິເມື່ອຍໆ ຮ້ອນ ອ້າວ ເມື່ອຍແຮງເລີຍ ຂັບລົດມາກໍເກືອບບໍ່ລອດ. ໂອ້ຍ ສະບາຍດີເດີພີ່ນ້ອງເດີ. ຂາດຂັບລົດມາແຕ່ເຮືອນພໍ່ຊ່າງຫາເຮືອນນ້ອງນ້ອຍນີ້ ເກືອບເປັນວິນ. ກະເຈົ້າເຮັດກັບສະຕິເລັກຕັກໆໆ ເມືອນະຫະ ຈອດເລີຍ. ລົດໄຖຫຍັງຕິ? ລົດໄຖ ສະຕິເລັກເມືອ ແຮງຊ້າ ໝຸ່ນເບິດຫົນທາງ. ແມ່ນເລີຍ ກະຕອກ ກະຕອກ ກະຕອກໄປ. ຮ້ອນໆ ພີ່ນ້ອງເອີຍເນາະ. ຢູ່ໄທກໍຮ້ອນຄືກັນຢູ່ບໍ່ພີ່ນ້ອງ ຢູ່ຕ່າງທອກປະເທດກັນເນາະ? ໂດຍ ທອດໄຂ່ສຸກແລ້ວ. ລອງເບິ່ງບໍ່? ລອງ ໄປລອງເນາະ. ຄອນເທັນໜຶ່ງເຮົາກໍຖ້າມາແລ້ວກໍປະໄວ້ຢູ່ແດດຈັກ 30 ນາທີ. ມີຢູ່ບໍ່ໄຂ່? ມີ ມີ ມີໄຂ່ ມີ. ດຽວແລ້ວຈັ່ງໄປລອງ. ບໍ່ລີໃຫ້ເບິ່ງ ລອງເບິ່ງພີ່ນ້ອງ ມັນຮ້ອນແຮງອີ່ຫຼີແດດນີ້ນະ. ແນ່ນະ ນັ່ງຢູ່ຊື່ກໍຍັງເຫື່ອຍ້ອຍຊາໆ ຊາໆ. ແດດກໍແດດ ແດດ ແດດແບບ ເຂົາວ່າໄປຢູ່ກາງແດດກໍໄໝ້. ໂອ້ຍ ຂະໜາດອ້າຍຂີ່ລົດຈັກກໍຍັງ ອັນ ໃສ່ສົ້ງ ອັນ ຂາຍາວນີ້ຍັງອອກຮ້ອນເບິດ. ແມ່ນແຫຼະ. ຂໍໂທດນຳພີ່ນ້ອງ ຕີນບໍ່ໄດ້ໃສ່ເກີບນີ້ ບໍ່ໄດ້ໃສ່ເກີບ ຕີນບໍ່ໄດ້ໃສ່ຮອງນີ້ ປໍໂທ້ ຫາໃສ່ເກີບສົບ ອັນມີອັນນີ້ເດ້ນີ້ ຮ້ອນ ອອກຮ້ອນວູໆ ຄືແບບມັນຊິໄໝ້ ຄືແບບໄຟຊິລຸກນີ້. ເຮົາວ່າມັນຈະຈົນເຊອະ ມາເຊົ້ານີ້ອະ. ບໍ່ໄດ້ເຊົ້າເລີຍ ເຮົາຮູ້ເມື່ອມາ ຮູ້ເມື່ອມາ ເຮົາລຸກກິນຢາກັບກິນນ້ຳຕົ້ມ ແບບມັນກຸມກັນບໍ່ ແບບມັນກອມ ເຮົາຢາກນອນຫັ້ນນະ. ນອນອີກຊະ. ນອນຈັກໂມງອອກມາ? ປະມານ 8 ໂມງ ອອກມາ 8 ໂມງເຄິ່ງນີ້ແຫຼະ. 8 ໂມງເຄິ່ງ ຕື່ນມາ. ອອກມາແຕ່ບ້ານປະມານ 8 ໂມງເຄິ່ງ. ໂດຍ. ຕອນອ້າຍແຊັດຫາໂທຫາຍັງນອນຢູ່? ແມ່ນແຫຼະ. ວ່າແຊັດໄປຍັງ ວ່າ ຢາກນອນແຮງອີ່ຫຼີ. ແລ້ວກໍຕື່ນມາເຊົ້ານີ້ ຕື່ນແຕ່ເຊົ້າຢູ່ ແຕ່ 6 ໂມງພຸ້ນແຫຼະ. ໂດຍ ເຮົາກໍຕື່ນເຊົ້າຄືກັນ ແຕ່ນອນ ປົກກະຕິອ້າຍບໍ່ໄດ້ອາບນ້ຳໃນຕອນເຊົ້າແຕ່ລະມື້ ຄັນຊ່ວງຍາມໜາວ. ດຽວນີ້ພໍອາບນ້ຳແຕ່ 6 ໂມງ ຕື່ນມາແລ້ວເຂົ້າຫ້ອງນ້ຳ ອາບນ້ຳ ອາບນ້ຳ 7 ໂມງ 8 ໂມງ ເຫື່ອແຕກອອກຄືເກົ່າ ພີ່ນ້ອງເອີຍ ຂະໜາດຍັງບໍ່ໄດ້ອອກໄປວຽກມາງານ. ໂດຍ. ອາກາດມັນຮ້ອນ. ທອດໄຂ່ສຸກ ທອດຫຍັງກໍສຸກນະ. ຢ້ານຢູ່. ດີແລ້ວບ່າວ ວ່າຊິພານ້ອງນ້ອຍໄປຕິດຈັກຈັ່ນ ແຕ່ລະຜູ້ໃດເປັນວິນເນາະ. ອ້າຍ ຜູ້ໃດອັນຈັກຈັ່ນຊິໄດ້ຫາມໄປ. ອ້າຍ. ຮະ? ອັນບ່າວຕູນເອົາໜັງມາ ບໍ່ໄດ້ໃຫ້ທອດຢູ່. ແມ່ນບໍ່? ພໍດີໄດ້ທອດ ທອດໜັງ. ຍັງບໍ່ໄດ້ກິນຮອດເຂົ້າທ່ຽງຊ້ຳນີ້. ທອດໜັງກໍໄດ້ເລີຍ. ຫິວເຂົ້າຢູ່. ໄດ້ບໍ່? ມັນກໍໄດ້ເບິດຫັ້ນແຫຼະ ແຕ່ວ່າມັນທອດໃສ່ແດດນີ້. ແມ່ນນີ້. ບ້າ ມັນຊິໄປໄດ້. ທອດ ມັນກໍທອດໃສ່ໄຟ ມັນໄດ້ໃສ່ໄຟແຮງຕົວນີ້. ມັນເວີ ເຫັນວ່າມັນແດດແຮງກໍມັນກໍບໍ່ໄດ້ແລ້ວອັນນັ້ນເນາະ. ລອງເບິ່ງ. ຫື? ລອງເບິ່ງ. ບໍ່ໄດ້ ຄັນໄຂ່ກໍຈັກຊິສຸກຫຼືບໍ່? ສຸກ ເຮົາປະແມ່ນຢູ່ກາງແດດ. ເບິ່ງກ້ອງໃຫ້ແດ່ ຫາມາແລ້ວກະ ເຈົ້າວ່າຕັດແລ້ວບໍ່ຈັກ. ບັດນາງຫາແຕ່ເດີນໜ້າດິນດຳຄືເລີຍ. ຍັງໄປຢູ່ບໍ່? ໂອເຄ ບໍ່ໄກໂພດບໍ່? ຄັນໄກໂພດກໍຫຍັບເຂົ້າເດີ. ຫຍັບເຂົ້າກ່ອນ. ຂາກ້ອງ ໃກ້ໆແຈ້ງໆຫັ້ນແຫຼະ. ຢ້ຽມ ເຫັນເບິດ. ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກັບແຕງ. ແກງຫຍັງ? ໝາກແຕງ ນີ້ປິດໝາກແຕງຊ່ອງໜ່ວຍ. ກິນເຂົ້າກັບໝາກແຕງ. ໂດຍ. ກ່ຽວກັບແກງ ກັບໝາກແຕງ ແກງບໍ່ໄດ້ກິນ. ໂອ້ ຜິວໄໝ້ແຮງເລີຍ ເປັນກາມ ກາມດຳໆຢູ່. ບໍ່ໄດ້ເຊົາໄດ໋ ເຮົາກໍເປັນຈັກຊິ ມັນເປັນແບບນີ້ເລີຍນີ້. ເຮົາກໍເປັນລາມໄປເລີຍ ໄມ້ແດດຫັ້ນນະ ຄິວ ນັ້ນແຫຼະ ບັດນີ້ມັນກໍເປັນລາມໆໄປເລີຍເດ້ ທີ່ສຸດທີ່ເລີຍເດ້. ແຖວນີ້ບໍ່ໄດ້ເປັນປານໃດ. ນັ້ນແຫຼະ ເປັນກໍເປັນແຫຼະ ທຳມະຊາດເນາະ ເຮັດແນວໃດມັນຫ້າມບໍ່ໄດ້ພີ່ນ້ອງເອີຍ. ຄືນ້ອງບັດໄຊເພິ່ນແຮ່ງຄົນອັນແຂະ ຄົນບໍ່ມັກໃສ່ເສື້ອແຂນຍາວ ເຫັນນ້ອງນ້ອຍມັກໃສ່ສອງສາມໂຕແຕ່ລະມື້ ໂອ້ຍ ໃຈຊິຂາດນຳພີ່ນ້ອງເອີຍ. ຂາດໃສ່ນີ້ ຄືໄດ້ວ່າເປັນໄປໄດ້ ຄັນວ່າກ້ອງມັນບໍ່ແບນນີ້ ຈະແກ້ຮອດເສື້ອພຸ້ນ. ເຮົາເຄີຍ ແກ້ຮອດເສື້ອພຸ້ນ ຖ່າຍຄລິບນະ. ເຮົາໃສ່ໄປເຫື່ອອອກແລ້ວມັນເຢັນເດ້. ແມ່ນ ເຫື່ອອອກແລ້ວຊິເຢັນ. ນັ້ນແຫຼະ. ເຫື່ອອອກມັນແຮ່ງມຸດມັດກ່ອນ. ອ້າຍບໍ່ເຄີຍ ອ້າຍກໍແບບເຮົານຸ່ງທຳອິດນີ້ ຍັງບໍ່ເຄີຍ ຍັງບໍ່ລຶ້ງເນາະ. ກໍຊິມຸດມັດ. ວ່າຊິໄປອັນ ພານ້ອງນ້ອຍໄປມ້ຽນໄມ້ມ້ຽນນັ້ນ ກໍຟັງເບິ່ງພີ່ນ້ອງ ຊ່ວງແລງໆພຸ້ນແຫຼະ ເພາະວ່າເຮົາແກະແບບແລ້ວວານນີ້ເນາະ. ໂດຍ ແກະແບບແລ້ວ ຍັງແຕ່ໄປເກັບໄມ້. ຍັງແຕ່ທັນໄດ້ມ້ຽນພີ່ນ້ອງ ມ້ຽນໃຫ້ເປັນລະບົບລະບຽບຫັ້ນແຫຼະ. ບາງເທື່ອເພິ່ນນັ້ນເອົາດິນມາຖອກໃສ່ ມັນກໍ ເຮົາຈັ່ງບໍ່ເສຍເວລາ ເພາະວ່າເຮົາວ່າງໆ ເຮົາກໍພະຍາຍາມໄປອັນອະນາໄມໄວ້. ໂດຍ. ເກັບໄມ້ອອກໄວ້ທາງນອກ ເພາະວ່າບາງເທື່ອເພິ່ນ ສົມມຸດວ່າເຮົາຊື້ດິນເຂົ້າເຮືອນ ເຮົາກໍໃຫ້ເພິ່ນຖອກເຂົ້າເລີຍ. ໂດຍ ຕະປົກຕະປູກະດອນເທົ່ານັ້ນເນາະ. ແມ່ນ ຕະປົງຕະປູກະ ເວົ້າຕະປູແລ້ວກໍຍັງເຈັບໃຈຢູ່ພີ່ນ້ອງເນາະ ວານນີ້ກໍໄດ້. ໂດຍ. ເຈັບ ບໍ່ແມ່ນເຈັບໃຈດອກ ເຈັບຕີນພີ່ນ້ອງເອີຍ ຕີນຢຽບມື້ວານນີ້ ຈຸບໂລດ. FC ເພິ່ນຊິວ່ານ້ອງບັດໄຊເຮັດຄອນເທັນແຫຼະພີ່ນ້ອງເອີຍ ວານນີ້ເນາະ ອັນ ແບບວ່າຄ້າຍໆແບບຄືນ້ອງບັດໄຊຕັ້ງໃຈຢຽບຫັ້ນນະພີ່ນ້ອງເອີຍ. ແມ່ນ ນ້ອງບັດໄຊເປັນຕັ້ງໃຈຢຽບ ແຕ່ວ່າບໍ່ເຫັນເຫຼັກຕະປູ. ແມ່ນ. ຕັ້ງໃຈຢຽບ ເພາະວ່າໄມ້ນັ້ນນະມັນຫ້ອຍຢູ່ ມັນບໍ່ຫຼຸດ ແຕ່ວ່າຊິເອົາຕີນຫາ ວ່າຂໍໂທດນຳ ວ່າຊິເອົາຕີນນັ້ນຖືບລົງໃຫ້ມັນຫຼຸດພີ່ນ້ອງເອີຍ. ແຕ່ພໍດີຢັນ ໄປຢັນຖືກຕະປູ ຈຸບໂລດ. ວ່າແລ້ວລະບໍ່ເຫັນເຫຼັກຕະປູ ບໍ່ທັນເຫັນເຫຼັກຕະປູ. ບໍ່ແມ່ນນ້ອງບັດໄຊເຮັດຄອນເທັນເດ້ພີ່ນ້ອງເອີຍ ໄປສຽກຢຽບຕິດຕະປູເນາະ. ໄປສຽກເຈັບ. ໄປສຽກເຈັບ ອັນຕະລາຍ ອັນນີ້ກະຢ້ານເປັນອັນອີເຕຕານອດບໍ່? ອີເຕຕານອດ. ອັນພາສາບ້ານເຮົາກໍບໍ່ຮູ້. FC ຫຼາຍຄົນເພິ່ນກໍບອກວ່າ ນ້ອງບັດໄຊເອີຍ ໄປສັກຢາກັນໄວ້ເດີ ວ່າຢ້ານມັນເປັນອີ່ສັງ ໂລກອີ່ຫຍັງ ນ້ອງບັດໄຊກໍຈື່ບໍ່ໄດ້ ເຫັນຢູ່ໃນຄອມເມັນ ຫາປາບໍ່? ເພິ່ນກໍວ່າຫຼາຍຄົນຢູ່ພີ່ນ້ອງ ໃຫ້ໄປສັກຢາ. ອີ່ຫຍັງກໍ ນ້ອງບັດໄຊກໍບໍ່ໄດ້ໃສ່ຫຍັງເລີຍ ໄດ້ຢຽບມື້ວານນີ້ເດ້ ຍັງດຳໆຢູ່ນີ້. ເນາະ. ໃສ່ຫຍັງເລີຍ ເພາະມັນກໍບໍ່ໄດ້ເຂົ້າເລິກປານໃດ ຕະປູມັນພົ້ນຂຶ້ນມາປະມານຂໍ້ມືໜຶ່ງນີ້ແຫຼະ ແຕ່ວ່າມັນຄາເກີບນຳແດ່. ເນາະ. ເກີບນຳ ແລ້ວກະຢຽບກໍຢຽບເຕັມຕີນຫັ້ນແຫຼະພີ່ນ້ອງເນາະ ຕຸບລົງໂລດ ໄມ້ກໍຈົນໂຍກ. ເຂົ້າໄປເບິ່ງໃນຄລິບກະຍັງຄິດວ່າໂຕເອງ ໂອ້ ຄ້າຍໆແບບ ເຮົາຊິວ່າແນວໃດ ໃຫ້ອັນນ້ອງຊາຍເບິ່ງ ເພິ່ນກໍຍັງວ່າຄອນເທັນບໍ່ ເພິ່ນວ່າ. ໂອ້ຍ ຄອນເທັນພີ່ຊ້າງ ວ່າຊິຢາກເຮັດໃຫ້ໂຕເອງເຈັບເນາະ. ໂດຍ. ແລ້ວ ບໍ່ຢາກເຈັບຊະນະ. ແມ່ນ. ບໍ່ຢາກເຈັບຢາກເປັນຊະ. ມັນບໍ່ເຫັນແດ່ພີ່ນ້ອງເອີຍ. ໂດຍ. ຍັງເປັນຫຍັງດອກເນາະ. ເປັນຈັ່ງໃດ ອັນ ຄືວ່າເຫັນບ່າວຕູນເພິ່ນເຂົ້າມາແຈ້ງຫຍັງບໍ່? ໂດຍ ເພິ່ນມາແຈ້ງຂ່າວດີ. ແຈ້ງຂ່າວດີ. ໂອ້ ກ້ອນໃຫຍ່ແລ້ວໃດ໋. ກ້ອນໃຫຍ່ເວີຍ. ແມ່ນແຫຼະ ມາບາດດຽວ. ເທົ່າໃດກ້ອນໃຫຍ່? 6 ລ້ານ. 6 ລ້ານ. 6 ລ້ານ. ໂອ້ 6 ລ້ານບາດ. 6 ລ້ານກີບ. ຄືເຮົາ 6 ລ້ານບາດເນາະ. ລອດເຕີຣີ. ໂອ້ 6 ລ້ານບາດນະ. ພໍ ເຮົາບໍ່ຢາກຊິຄິດເລີຍ. ສົດເສດໄດ້ ສົມມຸດໄດ້ 6 ລ້ານບາດ ເຮົາກໍຊິມາເຮັດເຮືອນ ແລ້ວກໍແບ່ງອ້າຍ. ແບ່ງອ້າຍເທົ່າໃດ? ແບ່ງອ້າຍເທົ່າໃດ? 5,000. 5,000 ບາດ. ແມ່ນ. ຖືກ 6 ບາດ ເຮົາໄດ້ ໃຫ້ແບ່ງໃຫ້ 5,000 ບາດ. ເອົ້າ ເຮົາກໍເຮັດເຮືອນ ແລ້ວກໍຊື້ລົດຈັກ ແລ້ວກໍເຮັດອັນແລກອັນນີ້ ແລ້ວກໍປຸກຕູບ ອັນ ແລ້ວກໍປຸກຕູບແບບ ໃຫ້ກໍເປີດອີ່ຫຍັງກະ ເປີດອີ່ຫຍັງກະ ເປີດອີ່ຫຍັງນະ? ຮ້ານອາຫານເດ້ ແບບຮ້ານອາຫານຕາມສັ່ງ ຮ້ານກະຫຼີ່. ຢອກໆ ພີ່ນ້ອງ ເອົາ ເຂົາເອົາປຸກຕູບແລ້ວກໍເຮັດໃສ່ໄຟແສງສີ. ບໍ່ ຮ້ານອາຫານຕາມສັ່ງນະ. ແລ້ວກໍຈ້າງເຊຟ ບໍ່ແມ່ນ ຈ້າງເຊຟພຸ້ນນະ. ອໍ ຄວາມຝັນບໍ່? ຄິດແຕ່ຊື່ໆນີ້ແຫຼະ. ເດີ ຄວາມຄິດ. ສົມມຸດຄັນອ້າຍຖືກເດີ ອ້າຍຊື້ໃຫ້ໂຕໂລດ ລົດຈັກນະ. ເຫັນບໍ່? ໃຫ້ໂລດຄັນໜຶ່ງນະ. ມື້ໃດອ້າຍຊິຖືກ? ແລ້ວກໍເຮັດຫຼັງຄາເຮືອນໃຫ້ພ້ອມ ເຮັດເຮືອນໃຫ້ພ້ອມ ໃຫ້ມັນຖືກ 6 ລ້ານບາດນະ. ວ່າແລ້ວເຂົາຊື້ເລກຫວານ ເຂົາຊື້ເທື່ອ 200,000 300,000. ໃຜຊື້? ຄົນໃນບ້ານ ບັດເຂົາໄດ້ບັດເປັນລ້ານ ເປັນລ້ານ 2 ລ້ານ 3 ລ້ານ. ພໍ ຊື້ເທື່ອລະ 2-3 ແສນກີບ ໄດ້ເທື່ອລະ 2-3 ລ້ານກີບ. ສະອອນບໍ່? ສະອອນເດ້ ບໍ່ໄດ້ຖືກແຕ່ຜູ້ດຽວເດ້. ບັດໄປບ່ອນຫັ້ນກໍຊື້ ບ່ອນນີ້ກໍຊື້ ບ່ອນພີ້ກໍຊື້ນະ. ບ່າວຕູນເພິ່ນມາແຈ້ງຂ່າວດີອັນ 6 ລ້ານ. ໂດຍ ຕອນທີແລກເພິ່ນ ເງິນ ຕອນທີແລກເພິ່ນວ່າຊິເປີດສົມທົບຊື້ລົດແຫຼະ. ດີເພິ່ນເຫັນເຮົາເປັນແບບນີ້ ເພິ່ນກໍເລີຍປ່ຽນໃຈ ເພິ່ນວ່າເອົາເງິນຕົວນັ້ນໄປຫາໝໍ. ເພິ່ນເລີຍວ່າ ທີແລກເຮົາວ່າຊິເປີດສົມທົບໄວ້ອັນ ຊື້ລົດ ໄວ້ໄປຊື້ລົດຈັກໃຫ້. ໂດຍ. 6 ລ້ານກໍປະມານ 8-9 ພັນບາດ ປະມານ 9,000 ໄປ 8,000 ປາຍ. ໂດຍ. ໂອ້ ຄັນວ່າຊື້ລົດກໍເກືອບຈຸບໄປໄດ້ ຫານ້ຳໃໝ່ອີກກໍ 4,000 ຕອນນັ້ນຫັ້ນນະ. ໂດຍ. ນີ້ກໍເປັນໝື່ນປາຍ ລົດ ສົມມຸດວ່າເອົາລົດຈັກຕົວ 19,000 ຕົວ 19,000 ກໍເລີ່ມຊິຂີ່ແລ້ວ ຕົວ 19,000 ກໍມັນເປັນອັນເວັບ 100 ເວັບ 100 ລະ ເວັບ 100 ມາເລ ຄັນວ່າເປັນ 110 ມາເລກໍ 26,000 27,000 ນີ້ແຫຼະ. ໂດຍ. ແລ້ວບັດນີ້ເພິ່ນວ່າໃຫ້ເກັບໄວ້ເປັນ ສົມທົບຄ່າໄປຫາໝໍ ຄ່າ ໄປຫາໝໍ ວ່າຊັ້ນຊະເນາະ. ໂດຍ ແມ່ນແຫຼະ. ຄືວ່າໄວ້ ສົມມຸດວ່າໄດ້ຜ່າຕົງຜ່າຕັດກະເກັບໄວ້ເລື່ອງຜ່າຕັດເນາະ. ໂດຍ. ຄືວ່າຄັນແນວວ່າບໍ່ໄດ້ຜ່າຕັດກໍໂຊກດີໄປພີ່ນ້ອງເອີຍ. ໂດຍ. ກໍຊິໄດ້ດຳເນີນການເລື່ອງເຮືອນຕໍ່. ໂດຍ. ຄັນແນວວ່ານ້ອງເພິ່ນເຊົາ ອັນບໍ່ໄດ້ເປັນໂລກນີ້ນະພີ່ນ້ອງເນາະ ກໍພາວະນາ ແນ່ນອນແຕ່ລະມື້ກໍພາວະນາຢູ່ເດ້ ວ່າບໍ່ຢາກໃຫ້ໂຕເປັນໂລກນີ້. ກໍມີ FC ຫຼາຍຄົນຢູ່ເດ້ເພິ່ນສົ່ງ ກະແມ່ກໍພາວະນາ ຊັ້ນຊີ້ ຂໍໃຫ້ລູກເຊົາ ຊັ້ນຈັ່ງຊີ້ ເພິ່ນວ່າ. ເພາະວ່າຄະແນນນ້ອງເພິ່ນບໍ່ເປັນອັນ ແບບວ່າບໍ່ມີພະຍາດໂລຄາກະ ເລື່ອງເຮືອນກໍຊິໄດ້ດຳເນີນການຕໍ່ພີ່ນ້ອງເອີຍເນາະ. ໂດຍ. ຄະແນນວ່າໄປກວດ ຄັນວ່າພໍ້ ຄັນວ່າໄດ້ຜ່າຕັດອີ່ຫຼີກໍຢ້ານໂຈະຫັ້ນແຫຼະພີ່ນ້ອງເອີຍ ຄືເວົ້າ ໂຈະມັນເປັນເດືອນສອງເດືອນວ່າຈັກ. ໂອ້ ກວ່າຊິໄດ້ດຳເນີນການຕໍ່ຫຼືບໍ່. ແມ່ນເລີຍ. ເພາະວ່າເພື່ອໂຕຫາຍເຊົາກະເປັນເດືອນສອງເດືອນ ເພື່ອໂຕຊິ ກວ່າເພື່ອເປັນເດືອນສອງເດືອນ ເພື່ອແຜມັນຊິເຊົາບັດເນາະ. ຄືວານນີ້ກະພານ້ອງເພິ່ນຂຸດອັນນັ້ນ FC ເພິ່ນກະ ບາງຄົນເພິ່ນກະວ່າຢ່າພານ້ອງເພິ່ນເຮັດວຽກໜັກຫຼາຍເດີວ່າ ນ້ອງບັດໄຊກະຖາມແລ້ວວ່າເຮັດໄດ້ຢູ່ບໍ່ ວານນີ້ ນ້ອງເພິ່ນກະວ່າໄດ້ຢູ່ພີ່ນ້ອງເນາະ ກະບໍ່ໄດ້ແມ່ນວ່າໜັກດອກພີ່ນ້ອງເອີຍ ກະຂຸດເລັກນ້ອຍຊື່ໆ ວ່າວານນີ້ນ້ອງບັດໄຊກໍເມື່ອຍແຫຼະ ມັນຮ້ອນແຮງ. ໂດຍ. ກໍເລີຍໃຫ້ນ້ອງເພິ່ນຊ່ອຍພີ່ນ້ອງເອີຍ ຂຸດເອົາບລັອກເອົາຫຍັງອອກຊື່ ໆ. ໂດຍ. ຢາກຫຼິ້ນໝາກບີເດ້ເນາະ. ເຂົາຫຼິ້ນໝາກບີ. ເອົາ ກໍຖືວ່າເປັນຂ່າວດີມື້ນີ້ກໍເນາະ. ໂດຍ. ໄດ້ຮັບໂຊກກ້ອນໃຫຍ່ວ່າຊັ້ນຊະ. ໂດຍ. 6 ລ້ານກີບພີ່ນ້ອງເອີຍ ກໍປະມານ 9,000 ບາດຕີໄປ. ໂດຍ. ກໍລວມໆກໍ ໂອ້ ນ້ຳໄມ້ກໍໝື່ນປາຍ 20,000 ໄດ້ນີ້. ແມ່ນ. ງົບນາງ ງົບນ້ອງນ້ອຍນະພີ່ນ້ອງເອີຍ ນຳບ່າວຕູນກັບນຳນ້ອງພັດໄຊພີ່ນ້ອງເນາະ ຕອນນີ້. ແລ້ວບັດນີ້ເລື່ອງໄປກວດນີ້ເດ້ ໂຕຊິເອົາແນວໃດ ອັນ ຊິໄປກວດຢູ່ໃສ ຄິດຢູ່ບໍ່? ເຄີຍໄດ້ຍິນວ່ານີ້ວ່າຈະໄປກວດຢູ່ລາວຫວຽດບໍ່? ໂດຍ ແມ່ນໄປກວດເບິ່ງລາວຫວຽດກ່ອນ ເພາະວ່າໄດ້ຍິນເພິ່ນວ່າໂຮງໝໍລາວຫວຽດນີ້ກະແມ່ນຢູ່ ຄັກຢູ່ບໍ່? ໂດຍ. ຢາກໄປ ໂຕວ່າຢາກໄປລາວຫວຽດເບິ່ງບໍ່? ໂດຍ. ສົມມຸດວ່າລາວຫວຽດເພິ່ນກໍວ່າເປັນກ້ອນເບົ້າອີ່ຫຼີແຫຼະ ຜ່າເລີຍບໍ່? ກໍຕ້ອງໄປກວດອີກ? ບໍ່ ບໍ່ກວດ. ເພາະວ່າສຳລັບອ້າຍຫາ ອ້າຍວ່າຢາກພາໂຕໄປລົງໄທເລີຍ ໄປກວດຢູ່ມຸກ ເພາະງົບກັນພໍແຫຼະພີ່ນ້ອງ ງົບນີ້ໄດ້. ກະ ໜ້າຊິພໍ ກໍໄດ້ຄືກັນ ແລ້ວແຕ່ອ້າຍພາໄປ. ບໍ່ ແຕ່ວ່າໃນໃຈໂຕຫາ ໂຕຢາກໄປກວດຢູ່ອັນໂຮງໝໍລາວຫວຽດບໍ່? ໂດຍ. ແຕ່ແຖວໃກ້ໆນະ ຖ້າໄປໄກແບບຍາກບັດ. ເຮົາຢ້ານໄປໄກ ເຮົາຢ້ານລົດ. ຢ້ານລົດ. ຄືວ່າແນວໃດຊະ? ອ້າຍພາໄປກວດຢູ່ໄທກໍໄປ. ໄປກະອ້າຍລີພຸ້ນແຫຼະ ເພິ່ນຊິພາໄປ ກະເພາະວ່າທາງອ້າຍກະມີແຄ່ງົບຊື່ໆ. ໂດຍ. ຄັນວ່າພາໄປກະຊິສົ່ງຖາມອ້າຍລີເພິ່ນວ່າເພິ່ນຊິລົງມາມື້ໃດ. ຄືວ່າຖ້າວ່າເພິ່ນຍາກກະພາກັນໄປກວດຢູ່ ໂຮງໝໍລາວ ໂຮງໝໍລາວຫວຽດນີ້ກະ ເພາະວ່າຕອນນີ້ຫາບໍ່ໄດ້ເຈັບເລີຍບໍ່ ອາການນີ້? ບໍ່ ບໍ່ໄດ້. ທຳມະດາປົກກະຕິເລີຍ? ໂດຍ. ບໍ່ໄດ້ເຈັບ ບໍ່ໄດ້ປວດເນາະ? ໂດຍ. ເບິ່ງກ້ອງໃຫ້ເດີ ສາວເບວຕັດແລ້ວບໍ່? ຍັງ. ໂອເຄ. ມື້ຄືນນີ້ເຮົາກິນຢາຜິດ ມື້ຄືນ. ກິນຢາຫຍັງຜິດ? ອັນຢາຫັ້ນມັນ ເຂົາໃຫ້ກິນຕອນເຊົ້າເນາະ. ຢາອັນແຜງໂຕໜຶ່ງເຂົາໃຫ້ກິນກ່ອນນອນ. ເຮົາໄປກິນຊະແຜງໂຕແບບກິນກ່ອນເຂົ້ານະ ຢາຫັ້ນນະ. ກິນສະຫຼັບກັນ. ແມ່ນ ເຮົາລືມ ເຮົາລືມ. ແລ້ວມັນມາເຈັບຢູ່ພີ້ ຢູ່ຊວງພີ້ ຈະໄດ້ຮູ້ເມື່ອວ່າກິນຢາຜິດ. ກິນຢາຜິດແລ້ວເຈັບ. ແມ່ນເລີຍ. ອັນສະແດງວ່າໂຕຢູ່ນຳຢາຊື່ໄປຈັກອັນນີ້ ຢ້ານຢາມັນກົມກ່ອມ ຢ້ານແບບວ່າມັນໜ້າຊິເປັນກ້ອນເບົ້າອີ່ຫຼີໄປຈັກ ຢ້ານແບບວ່າຢາກົມກ່ອມໄວ້ຊື່ໆ ແບບວ່າງ່າຍໆ ເຮົາກິນຢາລົງໄປ ມັນກໍພໍແບບບັນເທົາໃຫ້ເຮົາບໍ່ເຈັບຫັ້ນນະ. ໂດຍ. ແຕ່ເຮົາຢ້ານນະ. ແຕ່ເຮົາກໍບໍ່ຢາກເວົ້າໃຫ້ນ້ອງເພິ່ນຕົກໃຈ ພີ່ນ້ອງເນາະ ກໍມີແຕ່ວ່າຖ້າໄປກວດໄປຫາໝໍເບິ່ງຊະ. ໂດຍ. ແຕ່ວ່າບໍ່ຟ້າວຄິດຫຍັງຫຼາຍຫັ້ນແຫຼະ. ເຮົາຢ້ານ ເຮົາຄິດໄປກ່ອນເດ້ ເຮົາຄິດໄປກ່ອນວ່າ ເອີ ບາງເທື່ອປາດ ບາງເທື່ອເຂົາເຈົ້າໃສ່ຢາສະຫຼົບເນາະ. ບັດໃສ່ຢາສະຫຼົບແລ້ວ ບັດເຮົາບໍ່ຄືນເດ້ບັດ. ເອີ ຢ້ານແບບວ່າເພິ່ນໃສ່ຢາສະຫຼົບແລ້ວຢ້ານອັນ ຂໍໂທດນຳພີ່ນ້ອງ ຢ້ານຕາຍເລີຍ. ແມ່ນ ຢ້ານບໍ່ຄືນເລີຍ. ເອີ ໂຕຢ້ານແນວນັ້ນ. ແມ່ນແຫຼະ. ແລະອີກຢ່າງໜຶ່ງກໍເຮົາຢ້ານແບບເພິ່ນປາດຜິດອີ່ຫຍັງແບບຄືໃນໜັງນະ. ເຮົາຢ້ານເດ້. ເອົາດອກ ເພິ່ນກໍໝໍ ຕ້ອງຄິດຫຍັງຫຼາຍດອກ ມີແຕ່ວ່າຄັນວ່ານັ້ນກະ ຄັນວ່າເພິ່ນວ່າໃຫ້ຜ່າ ເຮົາກໍຈຳເປັນຕ້ອງໄດ້ຜ່າຫັ້ນແຫຼະ. ໂດຍ. ບໍ່ຕ້ອງຄິດຫຍັງຫຼາຍດອກ ມີແຕ່ວ່າເບິ່ງຕົວຈິງ ຟັງເບິ່ງ ຄັນວ່າຊິໄປກວດຢູ່ໂຮງໝໍລາວຫວຽດກະໄປບໍ່ ຄືວ່າແນວໃດ ແລະກໍໄປກໍຊ້ອນລົງເມືອກັບແມ່ຕູນນີ້ແຫຼະ ແມ່ຕູນລາວກໍມາຜູ້ດຽວ. ໂດຍ. ເຫັນກັນ ຄັນວ່າຊິໄປ ວ່າແນວໃດ ພີ່ນ້ອງເອີຍເນາະ. ໄປກວດໂຮງໝໍລາວຫວຽດກໍໄປ. ແຕ່ວ່າຫຼາຍຄົນເພິ່ນກໍວ່າຢາກໃຫ້ໄປໄທໂລດ ບ່ອນທີ່ມັນຈົບໂລດ ໄປບ່ອນດຽວໃຫ້ມັນຈົບ ມັນຈະບໍ່ເສຍເງິນຫຼາຍເທື່ອ ເພິ່ນວ່າ. ໂດຍ ກໍແມ່ນ. ແຕ່ວ່ານ້ອງນ້ອຍເພິ່ນວ່າຢາກໄປລາວຫວຽດ ພີ່ນ້ອງເອີຍ ຢາກລອງໄປກວດຢູ່ລາວຫວຽດ. ໂດຍ. ຈັກຊິແນວໃດພີ່ນ້ອງເນາະ ມີແຕ່ຕັດສິນໃຈເຫັນຂາດ ຄືຖ້າອ້າຍລີມາບໍ່ ໄປກວດຢູ່ໄທໂລດເນາະ. ໂດຍ. ມັນຈັ່ງບໍ່ສັບສົນນະ ຈັກໜ້ອຍເພິ່ນຊິວ່າເວົ້າປີ້ນໄປປີ້ນມາ. ໂດຍ. ເຮົາຕ້ອງເດັດຂາດວ່າຊັ້ນຊະ. ໄປກວດຢູ່ໄທບັດດຽວໃຫ້ມັນແລ້ວເລີຍເນາະ. ແມ່ນ ຖ້າໄປກວດຢູ່ໄທ ສົມມຸດວ່າໝໍຝັ່ງໄທເພິ່ນເວົ້າວ່າ ເອີ ເຮົາເປັນໂລກນີ້ໂລກນີ້ແທ້ ເຮົາກໍຈັ່ງມາຕັດສິນໃຈຜ່າຕັດ. ໂດຍ. ຄັນວ່າເພິ່ນວ່າໄປກວດຢູ່ໄທ ເພິ່ນເວົ້າອີກ ເປັນອີກໂລກໜຶ່ງ ເຮົາກໍໄປກວດອີກ ໄປກວດອີກຢູ່ບ່ອນໜຶ່ງອີກ. ຄັນວ່າເພິ່ນຢູ່ໄທເພິ່ນທ້ວງ ໄປບ່ອນອື່ນກໍທ້ວງອີກ ເວົ້າງ່າຍໆກໍໄປບ່ອນນີ້ທ້ວງແບບໜຶ່ງ ໄປບ່ອນນີ້ທ້ວງແບບໜຶ່ງນີ້ ເຮົາກໍ ບໍ່ແນ່ໃຈ. ແຮງເຊັ່ນເຮົາກັງວົນຫັ້ນນະ ເພາະວ່າມີໄດ໋ພີ່ນ້ອງ ແບບນີ້ກໍໄດ້ ແບບວ່າເຮົາໄປກວດຫຼາຍບ່ອນ ເພິ່ນແຮງ ທ່ານໝໍເພິ່ນແຮງຫຼາຍບ່ອນ ເພິ່ນແຮງ ຊິວ່າແນວໃດ ແບບເວົ້າໄປແບບອື່ນຫັ້ນນະ. ໂດຍ. ເຮົາມີແຕ່ວ່າຟັງເບິ່ງພຸ້ນແຫຼະ ຖ້າອ້າຍລີລົງມາ ດຽວເຮົາຊິແຊັດຫາລາວຈັກໜ້ອຍ ແຊັດຖາມລາວວ່າລາວລົງມາມື້ໃດ ແລ້ວກະຖາມອ້າຍເພິ່ນວ່າເພິ່ນຊິພາໄປແທ້ບໍ່ ເພາະວ່າງົບຕອນນີ້ພໍແລ້ວ ອ້າຍເພິ່ນຊິສະດວກບໍ່ຫັ້ນນະ. ໂດຍ. ງົບເຮົາກໍໜ້າຈະພໍແຫຼະພີ່ນ້ອງເອີຍ ເຫຼືອແຫຼະພີ່ນ້ອງ ຄະແນນວ່າອັນຄ່າກວດຫຼັກໝື່ນລົງມາເນາະ. ໂດຍ. ເພາະນຳບ່າວຕູນກໍ 6 ລ້ານ ນຳນ້ອງວັດໄຊກໍໝື່ນປາຍ. ໂດຍ. ແຕ່ວ່າຖ້າຟັງກັນໄປ ດຽວປຶກສາກັນກັບທາງທີມງານ ທາງເຂົາ ອ້າຍຕອງ ອ້າຍຕູນ ບ່າວລີ ບ່າວຫຍັງກ່ອນ ພີ່ນ້ອງເອີຍ. ດຽວແນວໃດກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ວ່າເຮົາຊິພານ້ອງເພິ່ນຂ້າມໄປມື້ໃດມື້ໃດ ພີ່ນ້ອງເອີຍ. ໂດຍ. ເຮົາຍັງ ຕອນນີ້ນີ້ເຮົາຍັງບໍ່ໄດ້ເວົ້າເຖິງວ່າຊິຜ່າຕັດຈັ່ງຊັ້ນຈັ່ງຊີ້ ພີ່ນ້ອງເນາະ ເພາະວ່າເຮົາຍັງບໍ່ໝັ້ນໃຈວ່ານ້ອງເພິ່ນເປັນໂລກນີ້ແທ້ບໍ່ຫັ້ນນະ. ໂດຍ. ເຮົາຍັງບໍ່ພາເວົ້າເຖິງ ຢ້ານນ້ອງເພິ່ນຊິຕົກໃຈ ພີ່ນ້ອງເນາະ. ແຕ່ເຮົາຍັງຢ້ານ ເຮົາຍັງຢ້ານ. ຕ້ອງ ເຮົາຄິດແລ້ວເຮົາຍັງຢ້ານ. ເອີ ຕ້ອງຄິດຫຍັງຫຼາຍດອກ ບໍ່ຕ້ອງຢ້ານດອກ. ແມ່ອ້າຍກໍແຮ່ງປາດສອງເທື່ອ ຜູ້ລາວບໍ່ເຫັນຕາຍ. ເຮົາເວົ້າຕົງໆໄດ໋ພີ່ນ້ອງເນາະ ແມ່ອ້າຍກໍແຮ່ງສອງເທື່ອແຫຼະ ປາດນະ ລາວກໍຍັງຟື້ນມາຄືເກົ່າ. ຕອນຍັງບໍ່ໄດ້ປາດນະ ແມ່ອ້າຍລາວກໍຄິດຄືກັນ ລາວວ່າ ໂອ້ຍ ແມ່ບໍ່ຢາກປາດເດ້ ລາວວ່າຢ້ານຕາຍປະລູກໆ. ລາວກໍຄິດຄືກັນ ຜູ້ໃດທີ່ອັນເປັນແລ້ວກໍຄິດຄືກັນເບິດແຫຼະ. ເອົາ ມາພີ່ນ້ອງ ຕໍ່ ຈົນໄດ້ໄປເອົາພັດລົມມາເປົ່າເມື່ອກີ້ນີ້ ມັນຕັດພີ່ນ້ອງເອີຍ. ໂອ້ຍ ວ່າ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ກີ້ນີ້ເວົ້າຮອດເລື່ອງນ້ອງນ້ອຍ ອັນຢ້ານຜ່າຕັດເນາະ. ໂດຍ. ເອົາ ບໍ່ຕ້ອງຢ້ານດອກ ແຕ່ວ່າຟັງເບິ່ງພີ່ນ້ອງເອີຍເນາະ ບໍ່ໃຫ້ຄິດຫຼາຍ ສູ້ໆ. ໂດຍ. ອົດເອົາ ດຽວມັນກໍເຊົາ ຈິງທຸກຢ່າງ. ນີ້ແຫຼະຊີວິດມະນຸດເຮົາ. ແມ່ນ. ເຮົາຢ້ານແບບເຂົາແຫະ ແຫະ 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 ຊີ້ນເຮົາແຫະ ແຫະ ແຫະ. ບໍ່ດອກ ເປັນຫຍັງດອກ ເພາະວ່າສ່ວນໜ້ອຍແຫຼະ ແປວ່າຄັນເພິ່ນຜ່າຕັດແລ້ວຊິບໍ່ຄືນ ພີ່ນ້ອງເນາະ. ເພາະວ່າຫຼາຍຄົນກະ ເພິ່ນຜ່າຕັດແລ້ວກໍຄືນທຸກຄົນ ພີ່ນ້ອງເນາະ. ແມ່ ຄືອ້າຍເວົ້າແຫຼະ ແມ່ອ້າຍຕະກີ້ກໍຢ້ານ ໂອ້ຍ ຮອບສອງລາວເຂົ້າໄປລາວຍັງຢ້ານ ຜ່າຕັດເນາະ ໃຜບໍ່ຢ້ານເນາະ. ແມ່ນເລີຍ. ຂະໜາດເຮົາອັນມີດບາດມືໜ້ອຍໜຶ່ງຊື່ໆ ເຮົາຍັງຢ້ານ ຍັງເຈັບ ຍັງເຈັບຫຼາຍມື້ເຕີບ ຫຼາຍເດືອນເຕີບ. ເວົ້າງ່າຍກໍແບບເຮົາເຫັນຂ່າວນັ້ນນີ້ຫຼາຍ ແບບໂລກມັນກວ້າງຫັ້ນນະ. ແມ່ນເລີຍ. ໃຫ້ເບິ່ງໃນໂນ ແຮ່ງຢ້ານບາດ. ແຕ່ວ່າມັນກໍບໍ່ປານນັ້ນດອກພີ່ນ້ອງເອີຍ ຄັນເຮົາ ມັນກໍຊິເຈັບຢູ່ຕອນເຮົາປາດແລ້ວເບິດ ອັນປະມານບໍ່ຮອດມື້ດອກເຈັບນະ. ເອົາຫັ້ນແຫຼະໃຫ້ເນາະ ມັນຊິໄດ້ ມັນຖືມາເປັນມາໄດ້ເດ້ຊະ. ໂດຍ. ມັນຫຼີກລ່ຽງບໍ່ໄດ້. ໄປຊະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນຊະພີ່ນ້ອງເນາະ. ກໍອາການນ້ອງນ້ອຍເພິ່ນກໍດີຂຶ້ນເລື້ອຍໆເນາະ ບໍ່ໄດ້ເຈັບບໍ່ໄດ້ຫຍັງພີ່ນ້ອງເອີຍ. ໂດຍ. ກໍບໍ່ຮູ້ວ່າດີນຳຫຍັງ ດີຍ້ອນວ່າກິນຢາ ຢູ່ນຳຢາບໍ່ພີ່ນ້ອງເນາະ. ໂດຍ. ຄະແນນວ່າກິນຮາກໄມ້ມັນເຊົາເລີຍກໍສາທຸເນາະ ມັນໄປກວດແລ້ວບໍ່ເຫັນອີ່ຫຍັງຫັ້ນນະພີ່ນ້ອງເອີຍ ສາທຸນຳ. ໂດຍ. ໄປ ມີແຕ່ວ່າສູ້ໆເດີ ອົດທົນເດີ. ໂດຍ. ສິ່ງທຸກຢ່າງມັນຕ້ອງຜ່ານໄປດ້ວຍດີ. ໂດຍ. ໃຊ້ເວລາ ເຈັບເປັນເອັນອຸ່ນ ມັນຫຼີກລ່ຽງບໍ່ໄດ້. ໂດຍ. ຄືກັບເກີດແກ່ເຈັບຕາຍຫັ້ນແຫຼະພີ່ນ້ອງເນາະ. ໂດຍ. ທຸກຄົນເກີດມາ ມີເກີດກໍຕ້ອງມີຕາຍພີ່ນ້ອງເນາະ. ພໍເພິ່ນຕາຍເຮົາກໍຢ້ານຄືກັນ. ຖາມວ່າອ້າຍຢ້ານບໍ່ຕາຍນີ້? ຢ້ານ. ອ້າຍບໍ່ເຄີຍຢ້ານເດ້. ຢ້ານ. ອ້າຍບໍ່ຢ້ານນະນີ້. ຢ້ານ. ເວົ້າອີ່ຫຼີ ອັນ ຊິວ່າແນວໃດ ແມ່ອ້າຍຊ່ວງຕະກີ້ອ້າຍແຮ່ງໄປຜູ້ດຽວ ໄປຖ່າຍໂຮງຖ່າຍຄລິບກາງປ່າກາງດົງ ແມ່ແຮ່ງບອກວ່າຢ່າໄປຫຼາຍຜູ້ດຽວ ຫາຈັກໜ້ອຍເຂົາຂ້າຈັ່ງຊີ້ ໄປເຮັດວຽກທາງໄກໆຫັ້ນນະ. ໂດຍ. ມັນກໍເປັນຫ່ວງຫັ້ນແຫຼະ. ອ້າຍກໍບໍ່ໄດ້ຄິດຈັ່ງຊັ້ນ ຄິດໃສ່ແຕ່ວ່າບໍ່ມີເງິນພີ່ນ້ອງເນາະ ຢ້ານບໍ່ມີເງິນພີ້ ມັນຊິເຮັດໃຫ້ເຮົາທໍລະມານກ່ອນເຮົາຕາຍພີ່ນ້ອງເອີຍ. ໂດຍ. ຄັນເຮົາບໍ່ມີເງິນໃຊ້ນີ້ ບໍ່ເຄີຍຢ້ານຄວາມຕາຍນີ້ ຄະແນນວ່າຮອດມື້ມັນ ເຮົານັ່ງຢູ່ຊື່ນີ້ກໍຕາຍ. ແມ່ນ. ຄືບາງຄົນແຫຼະພີ່ນ້ອງເອີຍ ນອນນັ່ງກິນເຂົ້າຊື່ກໍຍັງຕາຍ ໂຕຢູ່ບ້ານໂຄກຫັ້ນເດ້. ຊ່ວງໜຶ່ງເຫັນຢູ່ບໍ່ຂ່າວຊ່ອງສາວບຸນ ເຫັນສາວບຸນ ແລ້ວກໍອ້າຍບຸນຖ່າຍຢູ່ ເພິ່ນເອົາລົງ. ໂດຍ. ນັ່ງກິນເຂົ້າລາບຊີ້ນຢູ່ດີໆກໍຍັງ ສະຫຼົບຕາຍເລີຍ ຊັອກຕາຍເລີຍພີ່ນ້ອງເອີຍ. ໂດຍ. ບາດຊິຕາຍ ໃຫ້ຄິດໃສ່ແນວນັ້ນຫັ້ນນະ. ບໍ່ ແຕ່ ບ້ານ ແຕ່ວ່າຮອດມື້ມັນ ແຕ່ບ້ານເຮົາບາງເທື່ອກໍຕາຍນອນເລີຍ. ນັ້ນແຫຼະ ບາງຄົນກໍນອນໄຫຼຕາຍ. ໂດຍ. ອ້າຍບໍ່ເຄີຍຢ້ານແບບວ່າ ເອີຍ ຊິຄິດແຕ່ວ່າຢ້ານຕາຍຈັ່ງຊັ້ນຈັ່ງຊີ້ ຄັນຮອດມື້ຮອດເວລາມັນ ມັນກະ ຈະເປັນເນາະ. ນັ້ນແຫຼະພີ່ນ້ອງເອີຍ ເກີດແກ່ເຈັບຕາຍມັນເປັນເລື່ອງປົກກະຕິຂອງມະນຸດເຮົາຢູ່ແລ້ວ. ໂດຍ. ເອົາ ມີແຕ່ວ່າສູ້ໆເດີ. ເຮັດໄດ້ ສູ້ໆ ສູ້ໆ ອົດທົນຫັ້ນແຫຼະເຮີ້ຍ. ໂດຍ. ນະ ພີ່ນ້ອງເນາະ ໄປ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍ ລ່ຳລາແລ້ວ ບໍ່ໄຫວແລ້ວ ຮ້ອນແຮງແລ້ວພີ່ນ້ອງເອີຍ. ໂດຍ. ຢູ່ດີມີແຮງ ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ. ສະບາຍດີ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ບາຍ.